ອົງປະກອບຂອງສາສະໜາຫ້າຢ່າງໃຫ້ຟັງ ເຊິ່ງມັນຄ້ຳຈູນກັນ ວ່າຊັ້ນເຖາະໄປ ສາສະໜາຫັ້ນນະ. ຫ້າຢ່າງຫັ້ນມີຫຍັງແດ່? ຢ່າງທີໜຶ່ງ ເອົາ ຟັງບໍ່ອອກ ຢ່າຄຸຍກັນພວກເຈົ້າ. ບັດຂ້ອຍຊິຖາມຄືນ ພວກເຈົ້າຊິຕອບຂ້ອຍບໍ່ໄດ້ເດ້. ແມ່ນແຕ່ວ່າ ເພາະສະນັ້ນພວກເຈົ້າຕ້ອງຕັ້ງໃຈຟັງ. ເຮົາຕ້ອງເປັນຜູ້ຟັງທີ່ດີ ເປັນຜູ້ສັ່ງສົມຫັ້ນນະ. ການຟັງນີ້ມັນເປັນອະລິຍະຊັບ ແຕ່ເຮົາບໍ່ຮູ້ຊື່ໆ. ອະລິຍະຊັບເຈັດປະການ ໜຶ່ງໃນເຈັດມີສຸຕະ. ສຸຕະແປຫຍັງ? ແປວ່າຟັງ ຟັງໃຫ້ຫຼາຍໆຫັ້ນນະ ເຂົ້າໃຈບໍ່? ແຕ່ຄັ້ງພຸດທະການ ເຂົາເຈົ້າຊິເນັ້ນການຟັງ ເພາະມັນບໍ່ມີຕົວໜັງສືໃຫ້ຮຽນດອກ ແຕ່ກີ້ຫັ້ນນະ. ມີແຕ່ຟັງພະພຸດທະເຈົ້າເທດຢູ່ໃຕ້ຮົ່ມໄມ້ກາງພື້ນແຜ່ນດິນ ມີແຕ່ຟັງຕໍ່ກັນມາ ມຸຂະປະທະ ປາກຕໍ່ປາກຟັງ. ເພາະວ່າຄົນເຮົານີ້ ເດັກນ້ອຍມັນກໍມີຫູ ຄົນປ່ວຍກໍມີຫູ ແມ່ນແຕ່ມັນກໍຍ່ອມຟັງໄດ້ຫັ້ນນະ. ບາດນີ້ສົມມຸດຊິໄປອ່ານໜັງສື ມັນອ່ານບໍ່ເປັນໃດ໋. ຜູ້ເຖົ້າກໍອ່ານບໍ່ເປັນ ລາງຄົນບໍ່ໄດ້ເຂົ້າໂຮງຮຽນ ເດັກນ້ອຍຄືກັນ. ເພາະສະນັ້ນມັນເປັນເລື່ອງຍາກໃນການຊິໄປສຶກສາ ຊິໄປອ່ານເອົາຫັ້ນນະ. ເພາະສະນັ້ນຟັງນີ້ມັນຊິງ່າຍທີ່ສຸດ. ເພາະປັນຍາຊິເກີດຂຶ້ນສາມທາງ ໜຶ່ງ ສຸຕະມະຍະປັນຍາ ຄືຟັງໃຫ້ຫຼາຍໆ. ພະຫຸ ແປວ່າມາກ ສຸຕະ ຟັງ ຟັງໃຫ້ມາກໆຫັ້ນນະ. ພະຫຸສັດຈັນຈານັນ ໄດ້ຮຽນທຳມາຫຼາຍ ໄດ້ສະດັບຮັບຟັງ ໃສ່ໃຈຢູ່ເລື້ອຍໆ. ຟັງນີ້ມັນຊິເຂົ້າເຖິງໄວກວ່າ. ເພາະສະນັ້ນຕ້ອງເປັນຜູ້ຟັງທີ່ດີ ເຮົາຕັ້ງໃຈຟັງ ເພື່ອເຮົາຊິໄດ້ຈົດຈຳໃນຄຳທີ່ເພິ່ນເວົ້າອອກມາຫັ້ນນະ. ຫຼັງຈາກຟັງແລ້ວ ຈິນຕາມະຍະປັນຍາອີກ ມີໂຍນິໂສມະນະສິການ ຊົງໄວ້ໃນໃຈ ແລ້ວມາຄິດພິຈາລະນາຕາມທີ່ເພິ່ນເວົ້າ. ມັນກໍຄືຂອງເພິ່ນໃດ໋ ຄືເພິ່ນເວົ້າວ່າຈັ່ງຊີ້ເນາະ ເຮົາບໍ່ເຄີຍໄດ້ຍິນຫັ້ນນະ ເຂົ້າໃຈບໍ່? ທີ່ມາຂອງມັນນະ ເຮົາກໍເຂົ້າໃຈ ເຂົ້າໃຈບໍ່? ນັ້ນ ມັນຊິປະຈັກແຈ້ງ. ຕໍ່ມາອີກ ພາວະນາມະຍະປັນຍາ ທຳສະມາທິນີ້ ທຳຈິດໃຫ້ສະຫງົບນີ້ ເກີດປັນຍາ. ປັນຍາມັນຊິເກີດຂຶ້ນ ເພາະຈິດໃຈຂອງເຮົາເຂົ້າເຖິງສະມາທິແລ້ວ ຊິຮູ້ເຫັນທຸກສິ່ງຢ່າງຕາມທີ່ມັນເປັນ. ຄັນບໍ່ມີສະມາທິ ຊິເຮັດຫຍັງກໍບໍ່ໄດ້ດອກ ຈິດມັນວຸ່ນວາຍຢູ່ຫັ້ນ ຊິຄິດຫຍັງເປັນລະບາດນີ້? ຈັກອຸກອັງສັງຂະຍາສາລະພັດ ຈະຄິດຫຍັງກໍບໍ່ອອກດອກ. ແຕ່ຖ້າຈິດສະຫງົບ ມັນຊິຄິດອອກ ຫັ້ນແຫຼະ ມັນຊິເກີດປັນຍາ. ເພິ່ນຈະວ່າ ສຸດສຸສັງ ລະພະເຕ ປັນຍາ ຟັງໃຫ້ດີແລ້ວຊິເກີດປັນຍາ ຟັງບໍ່ດີກໍເກີດບັນຫາໂລດແຫຼະບາດນີ້ ເພາະເຂົ້າໃຈຜິດ ເຂົ້າໃຈບໍ່? ສ່ວນຫຼາຍເຮົານະເຂົ້າໃຈຜິດ ມັນບໍ່ເຂົ້າໃຈຖືກຕາມພະສັດທຳທີ່ເພິ່ນຊົງສະແດງຫັ້ນນະ. ອົງປະກອບຂອງສາສະໜາຫ້າຢ່າງ ຟັງໄວ້ເດີ. ຢ່າງທີໜຶ່ງ ເພິ່ນເອີ້ນຫ້າ ສ ວ່າຊັ້ນເຖາະ. ສ ທີໜຶ່ງ ຄືພະສາສະດາ. ທຸກໆສາສະໜາຕ້ອງມີພະສາສະດາ. ສາສະດາຄືຫຍັງ? ຄືເຈົ້າຂອງຄຳສອນ. ເຈົ້າຂອງຄຳສອນນະເພິ່ນເອີ້ນພະສາສະດາ. ຄືຢ່າງເຊັ່ນ ພຸດທະສາສະໜາ ພະສາສະດາຄືອົງສົມເດັດພະສຳມາສຳພຸດທະເຈົ້າ ແລະ ສາສະໜາອື່ນ ສາສະດາຂອງເຂົາກໍຄືຜູ້ເຈົ້າຂອງຄຳສອນຫັ້ນແຫຼະ ຄືສາສະດາ. ເຂົ້າໃຈບໍ່? ທຸກໆສາສະດາ ເຈົ້າຂອງຄຳສອນ ເຂົາເຈົ້າກໍມຸ່ງສອນຕາມສະຕິປັນຍາຂອງເຂົາເຈົ້າ ສອນໃນສິ່ງທີ່ດີໆຫັ້ນແຫຼະ ເຕີມເຕັມໃນສິ່ງທີ່ມັນບົກຜ່ອງຫັ້ນແຫຼະ. ແຕ່ວ່າມັນຊິດີຂັ້ນໃດກໍແລ້ວແຕ່ພູມປັນຍາຂອງພະສາສະດາ. ອັນນີ້ເຮົາມາເວົ້າເຖິງພຸດທະສາສະໜາເນາະ ຈຸດມຸ່ງໝາຍປາຍທາງຂອງຄຳສອນຂອງອົງສົມເດັດພະສຳມາສຳພຸດທະເຈົ້າ ຄືຄວາມພົ້ນທຸກ. ຜູ້ໃດ ແລ້ວພວກເຮົາຄືຄຸຍກັນເປັນແຕ່ບັດນີ້ ບໍ່ ພວກເຈົ້າບໍ່ເວົ້າກັນໄດ້ຢູ່ບໍ່? ພາກັນງຽບໆຫັ້ນນະ. ໂອ້ ແຕ່ບ້ານນີ້ເວົ້າຍາກເນາະ ເຂົ້າໄປວັດຂ້ອຍຫຼາຍກວ່ານີ້ ແຕ່ເຂົາເຈົ້າບໍ່ປາກເດ້. ພະເປັນຮ້ອຍ ໂຍມເປັນ 200-300 ເຂົາເຈົ້າຊິງຽບຫັ້ນນະ. ເພາະພວກເຈົ້າມິດໆນະ ບໍ່ເວົ້າກັນກໍໄດ້ ບໍ່ພາເອົາໄວ້ເວົ້ານຳຫຼັງໄປ ເພາະຊຸມເຈົ້າຊິບໍ່ຮູ້ເລື່ອງ ບໍ່ແມ່ນຫຍັງດອກ. ບັດຄັນໃນເມື່ອເຮົາບໍ່ຮູ້ແລ້ວ ເຮົາໄປເຮັດບໍ່ຖືກດອກ. ນີ້ແຫຼະ ເຮົາເຮັດຜິດ ເຮັດຊຸມປູຊຸມປຸຍຢູ່ ຍ້ອນເຮົາຂາດການຟັງ ມັນລະບໍ່ຊັດເຈນ. ເບິດທຸກສິ່ງຢ່າງທີ່ເຮົາທຳນັ້ນ ມັນບໍ່ໄດ້ຊັດເຈນເລີຍ ມັນເປັນຈັ່ງຊັ້ນ. ເພາະສະນັ້ນ ງຽບ ບໍ່ຕ້ອງເວົ້າເລື່ອງອື່ນຕອນນີ້ ຟັງຊະກ່ອນ. ຄັນພວກເຈົ້າບໍ່ຟັງ ຂ້ອຍກໍຊິສັ່ນເຂົ້າ ຂ້ອຍກໍບໍ່ເວົ້າເດ້. ເພາະມັນເສຍ ມັນບໍ່ແມ່ນຊິເອົາມາເວົ້າຫຼິ້ນ ສິ່ງພວກນີ້ຫັ້ນນະ ເຂົ້າໃຈບໍ່? ພະພຸດທະເຈົ້າຕັດສະຮູ້ມາ ບໍ່ແມ່ນຊິເອົາມາເວົ້າຫຼິ້ນເດ້ ເອົາມາສອນ ມັນໄດ້ປະໂຫຍດຈິງໆ ປະໂຫຍດ ຖ້າເຮົາເຂົ້າໃຈຖືກຫັ້ນນະ. ຄັນແມ່ນຂ້ອຍບໍ່ໄດ້ສະດັບຮັບຟັງ ໄດ້ປະຕິບັດ ຂ້ອຍບໍ່ໄດ້ຢູ່ມາຮອດວັນນີ້ດອກ. ຂ້ອຍກໍບໍ່ຕ່າງກັບຊຸມເຈົ້າຫັ້ນແຫຼະ ຂ້ອຍກໍຊິໄປຫາຢູ່ຫາກິນຕາມນັ້ນແຫຼະ ແຕ່ຂ້ອຍມອງເຫັນປະໂຫຍດມາກກວ່າຫັ້ນອີກ ຂ້ອຍຈັ່ງເສຍສະຫຼະທຸ່ມເທ ເຂົ້າໃຈບໍ່? ເພື່ອສາສະໜາ. ແຕ່ພວກເຮົາກໍເວລາແຄ່ນິດດຽວໜຶ່ງ ເຮົາອົດເອົາ ຢາກເວົ້າມັນບໍ່ຕາຍດອກ. ນັ່ງຟັງເສີຍໆຢູ່ ງຽບໆ ເປັນຜູ້ຟັງທີ່ດີ ເຂົ້າໃຈບໍ່? ພວກເຈົ້າບໍ່ຟັງເວລາເພິ່ນເທດ ພວກເຈົ້າເກີດຖານະ ພວກເຈົ້າອາພັບທີ່ສຸດເລີຍ. ດີບໍ່ດີຮອດຊິບໍ່ຮູ້ຕົວໜັງສືເພິ່ນ ມັນຊິປຶກ ເຂົ້າໃຈບໍ່? ຊາດນີ້ກໍຈະວ່າປຶກພໍແຮງແລ້ວ ພວກເຈົ້າ ຫັ້ນແຫຼະ. ເພາະຫຍັງ? ເພາະເຮົາຫົວດື້ ເວລາເພິ່ນເວົ້າແລ້ວບໍ່ຟັງ. ສັງເກດໂລດ ໄປເຂົ້າໂຮງຮຽນນະ ຜູ້ໃດບໍ່ສົນໃຈຟັງຄຳອະທິບາຍ ຜູ້ນັ້ນຈ້າງກໍບໍ່ເຂົ້າໃຈ. ແຕ່ຂະໜາດເຮົາຕັ້ງໃຈຟັງແທ້ຍັງບໍ່ຢາກເຂົ້າໃຈ ແມ່ນແລ້ວບໍ່? ເພາະສະນັ້ນຕ້ອງນິ່ງ ຕ້ອງງຽບ ການໃດຄວນທຳຈັ່ງໃດຫັ້ນນະ. ເພາະສະນັ້ນເຮົາຢ່າເປັນຄົນຫົວດື້ ເຂົ້າໃຈບໍ່? ວ່າຍາກສອນຍາກ ມັນຊິເປັນບາບຕິດເຮົາເດ້ ໄປເກີດໃນພົບໜ້າ ເຂົ້າໃຈບໍ່? ມີລູກກໍຊິບໍ່ໄດ້ດັ່ງຕົວ ມີຜົວກໍຊິບໍ່ໄດ້ດັ່ງໃຈ ມີຂ້າທາດບໍລິວານ ມັນກໍຊິບໍ່ຊື່ຕົງຕໍ່ເຮົາ ມັນເຮົາບໍ່ເຄົາລົບເດ້. ນີ້ ຈຸດມຸ່ງໝາຍຂອງພຸດທະສາສະໜານະ ຄືເພື່ອຊິສອນໃຫ້ຄົນນີ້ດັບທຸກໄດ້ ໄປສູ່ຄວາມພົ້ນທຸກໄດ້ພຸ້ນໃດ໋. ບໍ່ແມ່ນວ່າສ່ຳພຽງແຕ່ວ່າ ເອົາ ໃຫ້ທານ ຮັກສາສິນ ເອົາບຸນຊື່ໆ ບໍ່ ໂຕນີ້ມັນຍັງຕ່ຳເລີຍ. ຈຸດມຸ່ງໝາຍແທ້ຄືຄວາມພົ້ນທຸກ. ຖາມວ່າພວກເຮົາພົ້ນແລ້ວບໍ່ທຸກ? ບໍ່ໄດ້ພົ້ນຈັກດີ້ ນັ່ງຢູ່ນີ້ກໍມີແຕ່ບັກທຸກ ອີທຸກໂລດແຫຼະ ນັ່ງຢູ່ນີ້ນະ. ເອົາເບິ່ງ ນັ່ງດົນໆ ຊຸມເຈົ້າກໍທຸກໂລດ. ຈັກໜ້ອຍກໍຕິ່ງແລ້ວບາດນີ້. ເປັນຫຍັງຈັ່ງຕິ່ງ? ມັນທຸກແລ້ວ ມັນຢາກມີແຮງ ເຂົ້າໃຈບໍ່? ພິກ ໄຄແນ່ເທົ່ານັ້ນ ພໍແຕ່ໄຄແນ່ເທົ່ານັ້ນ ພິກຈົນຕາຍກໍພໍແຕ່ໄຄແນ່. ເພາະທຸກທາງກາຍນີ້ ມັນພຽງແຕ່ບັນເທົາເທົ່ານັ້ນ. ເພາະວ່າສຳພາວະທາດທີ່ມາລວມກັນນີ້ນະ ມັນແປປວນ ມັນແປປວນແລ້ວມັນທຸກ ເຂົ້າໃຈບໍ່? ມັນເປັນຫຍັງຈຶ່ງທຸກ? ມັນບໍ່ທ່ຽງ. ສິ່ງໃດບໍ່ທ່ຽງ ສິ່ງນັ້ນເປັນທຸກ ເຂົ້າໃຈບໍ່? ສິ່ງໃດເປັນທຸກ ສິ່ງນັ້ນເປັນອະນັດຕາ. ມັນບໍ່ມີຕົວຕົນ ມັນບັນຊາບໍ່ໄດ້ ເຂົ້າໃຈບໍ່? ແລ້ວມັນເລີຍທຸກ ທາດຕ່າງໆ. ເຈົ້ານັ່ງຢູ່ນີ້ບໍ່ດົນນີ້ ຈັກໜ້ອຍມັນກໍເລີ່ມມຶນ ເລີ່ມປວດ ນີ້ກໍທຸກ ທຸກແລ້ວພວກເຈົ້າກໍພິກ ພິກ ເປັນຫຍັງຈຶ່ງພິກ? ຢາກເຊົາທຸກຫັ້ນແຫຼ້ວ. ຖາມວ່າເຊົາບໍ່? ເຊົາຄາວດຽວ ໄຄແນ່ເພິ່ນວ່າ. ຈັກໜ້ອຍກໍທຸກມາໃໝ່ອີກຫັ້ນ ກໍພິກໃໝ່ ກໍໄຄແນ່ອີກຫັ້ນ. ຈັກໜ້ອຍຫິວ ໄດ້ກິນ ກໍໄຄແນ່ ກໍພໍແຕ່ໄຄແນ່ເທົ່ານັ້ນແຫຼະ. ອັນທຸກທາງກາຍນະ ປົວໃຫ້ເຊົາບໍ່ໄດ້ດອກ ຈົນຕາຍພຸ້ນແຫຼະ ເຂົ້າໃຈບໍ່? ອັນນີ້ຄືທຸກທາງກາຍ ມັນກໍພຽງບັນເທົາ ແຕ່ວ່າທຸກທາງໃຈນະ ມັນທຳໃຫ້ຫາຍໄດ້ເລີຍ ຫາຍຂາດໄດ້ເລີຍ. ທຸກທາງໃຈນະ ໂລກໃຈນີ້ຄືຫຍັງນະ? ມັນທຸກເພາະອະວິຊຊາ ຕັນຫາ ອຸປາທານ. ອະວິຊຊາຄືຄວາມບໍ່ຮູ້ ເຂົ້າໃຈບໍ່? ຄວາມບໍ່ຮູ້ຈິງ. ຄວາມຈິງໃນທີ່ນີ້ມັນມີຢູ່ສອງໄນຍະ ໜຶ່ງ ຈິງໂດຍສົມມຸດສັດຈະ ສອງ ຈິງໂດຍປະລະມັດຖະທຳ. ມັນຕ່າງກັນໂຕນີ້. ຈິງໂດຍສົມມຸດສັດຈະຄືຫຍັງລະ? ຈິງແບບໂລກີ ໂລກີແບບໂລກໆ ນີ້ເພິ່ນເອີ້ນສົມມຸດນີ້. ຄືພວກເຮົາມານັ່ງສັບລາບຢູ່ນີ້ນະ ຜູ້ນັ້ນເປັນຄົນຊື່ນັ້ນຊື່ນີ້ ສົມມຸດທັງນັ້ນເລີຍ. ຄວາມເປັນຈິງຂອງມັນນະ ມັນເປັນພຽງທາດຊື່ໆ ທາດທຳມະຊາດ ທີ່ຄົງສະພາບຂອງມັນໄວ້ຢູ່ຫັ້ນ ເຂົ້າໃຈບໍ່? ແຕ່ລະທາດແຕ່ລະຢ່າງຫັ້ນ ຄວາມເປັນຈິງມັນເປັນຈັ່ງຊັ້ນ ມັນບໍ່ໄດ້ມີຊື່ດອກ. ແລ້ວເຮົາກໍມາສົມມຸດຂຶ້ນ. ສົມມຸດແປວ່າຫຍັງນະ? ສັງມະຕິ ສັງແປວ່າພ້ອມ ມະຕິຕົກລົງກັນ. ເຂົ້າໃຈບໍ່? ຫັ້ນແຫຼະ. ຢ່າງເຊັ່ນ ອັນນີ້ນີ້ ພວກເຈົ້າວ່າແມ່ນຫຍັງນີ້ນະ? ໝາກຫຸ່ງ. ໝາກຫຸ່ງນີ້ມັນຖືກສົມມຸດມາ. ສັງແປວ່າພ້ອມ ມະຕິຕົກລົງກັນ. ໝາກຫຸ່ງເດີສູນີ້ ອັນແບບຊີ້ເພິ່ນເອີ້ນໝາກຫຸ່ງ. ເກີດຂຶ້ນມາກໍໝາກຫຸ່ງນຳກັນເບິດ. ຈິງໆ ມັນບໍ່ໄດ້ຮູ້ໂຕມັນເດ້ ໝາກຫຸ່ງນີ້ກໍໄດ້ ມັນກໍເປັນທາດທຳມະຊາດຊື່ໆ ແມ່ນແຕ່ວ່າເຮົາກໍສົມມຸດ ຕໍ່ມາກໍສົມມຸດອີກ ຜູ້ນີ້ຊື່ນັ້ນ ຜູ້ນີ້ຊື່ນີ້ ເຂົ້າໃຈບໍ່? ສົມມຸດກັນຂຶ້ນ. ຈັກໜ້ອຍກໍສົມມຸດ ຜູ້ນັ້ນກໍຜົວຂ້ອຍ ມັນຊິເປັນຜົວໃຜກໍໄດ້ເບິດຫັ້ນແຫຼະ ເຂົ້າໃຈບໍ່? ເຮົາໄປສົມມຸດເອົາ ເຂົ້າໃຈບໍ່? ຕໍ່ມາກໍບັນຍັດ ກໍຕັ້ງຂຶ້ນບາດນີ້. ກໍໄປຕິດຕາຍຢູ່ໃນຫັ້ນແຫຼະບາດນີ້, ເພາະມັນຄວາມຫຼົງຫັ້ນເດ້, ເຂົ້າໃຈບໍ່? ເຈົ້າມີຊື່ບໍ່? ເຈົ້າໂຄໂລດອອກມາ ເຈົ້າມີຊື່ບໍ່? ບໍ່ໄດ້ມີຈັກດີ້, ໄຫ້ສັກດິ້ນສັກງໍຢູ່ ບໍ່ໄດ້ມີຊື່ແມ່ນແຕ່ວ່າ ກໍມາສົມມຸດເອົາເດ້. ທຸກຄົນນະຢູ່ໃນໂລກສົມມຸດ ກໍຕິດຢູ່ໃນນີ້ ແລ້ວກໍບັນຍັດທັບເຂົ້າອີກ. ບັນຍັດແປວ່າຕັ້ງຂຶ້ນ, ຕັ້ງກົດລະບຽບກົດເກນຂຶ້ນມາຫັ້ນນະ, ເຂົ້າໃຈບໍ່? ນັ້ນແຫຼະ ອັນນີ້ເພິ່ນເອີ້ນວ່າສັດຈະສົມມຸດ. ອີກຕົວໜຶ່ງ ປະລະມັດຕະທຳ ຄືມັນບໍ່ມີຊື່ສຽງດອກ, ມັນເປັນທາດທັງເບິດເລີຍ, ທັງເບິດ. ບໍ່ໄດ້ມີຊື່ສຽງລຽງນາມອີ່ຫຍັງ. ຫັ້ນນະ ເປັນສະພາວະຂອງມັນ ເຄື່ອນໄຫວປະກອບເຂົ້າກັນ ດ້ວຍເຫດ ແລະ ປັດໄຈ ທຳປະຕິກິລິຍາຕໍ່ກັນໄປ. ນັ້ນແຫຼະຄືທຳມະຊາດແທ້ໆ. ອັນນີ້ເຮົາກໍຢູ່ໃນໂລກແຫ່ງສົມມຸດ. ແລະ ບາດນີ້ທຸກທາງໃຈຫັ້ນ ມັນທຸກເພາະຕັນຫາອຸປາທານ. ຕັນຫາແປວ່າຫຍັງ? ຄືຄວາມຢາກ ດ້ວຍອຳນາດຂອງອະວິຊຊາ. ເຈົ້າຢາກນີ້ເປັນທຸກບໍ່? ຢາກກິນເຂົ້າທຸກບໍ່? ທຸກ. ກິນແລ້ວນີ້ມັນປວດຂີ້ທຸກບໍ່? ເອົາ ຂ້ອຍເວົ້າເລື່ອງຂີ້ ກະຢ່າແລ້ວ ຂ້ອຍບໍ່ທັນໄດ້ກິນ ກະທຸກອີກແມ່ນແຕ່ວ່າ ຢາກກະເປັນທຸກ ບໍ່ຢາກກະເປັນທຸກ. ເຂົ້າໃຈບໍ່? ຕັນຫານະ ຕັນຫາສາມ ເພິ່ນເອີ້ນ ໜຶ່ງ ພະວະຕັນຫາ ກາມະຕັນຫາ ຕັນຫາໃນກາມ ຄວາມໃຄ່ຢາກທັງຫຼາຍຫັ້ນນະ ເປັນໂຕຕັນຫາ. ຢາກສິ່ງນັ້ນ ຢາກສິ່ງນີ້ ບໍ່ວ່າຊິໄປຢາກຮູບ ສຽງ ກິ່ນ ລົດ ໂຜດຖຳພະ ທຳມາລົມນີ້ ຄວາມໃຄ່ຢາກຫັ້ນນະ ເພິ່ນເອີ້ນວ່າຕັນຫາ. ເຂົ້າໃຈບໍ່? ທຸກທັງນັ້ນແຫຼະເນາະ. ໂອ້ຍ ເພິ່ນວ່າຢາກກິນອັນນັ້ນ ຢາກໄດ້ສິ່ງນີ້ເດ້ ທຸກ ມັນບໍ່ສົມດັ່ງຢາກ ອັນນັ້ນມັນກະທຸກ. ໂອ້ຍ ກູບໍ່ຢາກເຫັນບັກອັນນີ້ເດ້ ກະທຸກອີກ ອັນນັ້ນບໍ່ຢາກເຫັນຫັ້ນກະໄດ້ ອັນນັ້ນກະເປັນຕັນຫາອີກ ເພິ່ນວ່າເປັນວິພະວະຕັນຫາ ຕັນຫາໃນຄວາມບໍ່ມີບໍ່ເປັນ. ພະວະຕັນຫາ ຕັນຫາໃນຄວາມມີຄວາມເປັນ ທຸກທັງບວກ ແລະ ທັງລົບເລີຍ ແມ່ນບໍ່? ປາດຖະໜາສິ່ງໃດບໍ່ໄດ້ສິ່ງນັ້ນ ນັ້ນກະເປັນທຸກ. ອັນນີ້ໝາຍເຖິງທຸກທາງໃຈ ມັນດັບໄດ້. ດັບຫຍັງໄດ້? ດັບຄວາມຢາກຊຸມໝູ່ນີ້ແຫຼະ. ຄັນດັບຄວາມຢາກໄດ້ ມັນຊິເອົາຫຍັງມາທຸກລະ? ຫັ້ນ ເຫັນບໍ່? ມັນທຸກເພາະນີ້ ຕັນຫາ ອຸປາທານ. ໃນເມື່ອຢາກ ຈິດໃຈນີ້ເຂົ້າໄປເປັນເຈົ້າຂອງມັນເລີຍ. ອຸປະ ແປວ່າເຂົ້າໄປ, ອາທານະ ຍຶດຖື ແບກເທີນເອົາ ເຂົ້າໃຈບໍ່? ນັ້ນແຫຼະມັນທຸກ. ມັນກະທຸກ ນອນຢູ່ກະທຸກ ເຮັດຈັ່ງໃດກະທຸກ. ບາດນີ້ມີເບິດທຸກສິ່ງຢ່າງກະຍັງທຸກຢູ່ດີ ເພາະມັນຍັງມີສິ່ງທີ່ມັນຕ້ອງການອີກຢູ່ ເຂົ້າໃຈບໍ່? ຢ່າງເຊັ່ນ ມີຊັບສົມບັດທັງເບິດ ມີເບິດ ບາດນີ້ພັດມາທຸກນຳຄວາມຢາກອີກເດ້ ນຳລູກນຳເມຍ ນຳທຸກສິ່ງຢ່າງທີ່ມັນບໍ່ໄດ້ດັ່ງຢາກຫັ້ນນະ ເຂົ້າໃຈບໍ່? ນັ້ນແຫຼະມັນທຸກ ເພິ່ນເອີ້ນວ່າຕັນຫາອຸປາທານ. ຕົວນີ້ມັນດັບໄດ້ ດັບໄດ້ ແຕ່ວ່າມັນກໍຕ້ອງຜ່ານຂະບວນການກັ່ນກອງໂດຍການປະພຶດປະຕິບັດ ທີ່ອົງສົມເດັດພະສຳມາສຳພຸດທະເຈົ້າເພິ່ນວາງໄວ້. ອັນນີ້ຄືເປົ້າໝາຍຂອງພຸດທະສາສະໜາ ເພື່ອຄວາມດັບທຸກ ເພື່ອຄວາມພົ້ນທຸກ ໝາຍເຖິງພົ້ນທາງຈິດໃຈ ທາງຈິດໃຈ. ແນ່ນອນຄວາມທຸກ ທຸກກາຍນີ້ນະ ຕໍ່ໃຫ້ກາຍຢູ່ສະບາຍກໍຊ່າງ ແຕ່ວ່າຈິດໃຈມັນບໍ່ໄດ້ດັ່ງຢາກ ມັນກໍທຸກຢູ່ແລ້ວ ແມ່ນແຕ່ວ່າຫັ້ນນະ ມັນເປັນຊັ້ນ. ເພາະສະນັ້ນ ຖ້າຈິດເປັນສຸກ ກາຍບໍ່ຕ້ອງຫ່ວງດອກ ກາຍມັນບໍ່ຮູ້ເລື່ອງ ຄືກັນກັບລົດ ກາຍນີ້ປຽບເໝືອນລົດ. ລົດນີ້ເຮົາຂີ່ໄປຕຳຕົ້ນໄມ້ ມັນຄ້າງບໍ່? ໂອ້ຍ ເຈັບຫົວກູເດ້ ເຈັບຕາເດ້ ມັນຄ້າງຊະບໍ່? ບໍ່. ພຸ້ນ ບັກໂຊເຟີມັນພຸ້ນແຫຼະຊິເຈັບ ບັກລົດບໍ່ເຈັບ. ນີ້ແຫຼະ ຮູບກັບນາມ ນາມກັບຮູບ ກໍຄືກັນກັບນີ້ແຫຼະ ປຽບທຽບໃຫ້ເຫັນ ເຂົ້າໃຈບໍ່? ກາຍບໍ່ຮູ້ເລື່ອງ ເວລາຊິໄປຫັ້ນໄປນີ້ກໍໃຈສັ່ງແມ່ນແຕ່ວ່າ ນັ່ງໄປນັ່ງມາປວດຂີ້ເດ້ວ່າຊັ້ນ ໄປແທ້ແມ່ ມັນວ່າລຸກຍ່ອງໆໆໆ ກາຍມັນກໍຂີ້ຄ້ານດອກ ເຈັບຂາກໍຍ່າງເປ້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 ງໄປ ມັນຖືກບັງຄັບໂດຍຈິດ ເຂົ້າໃຈບໍ່? ເຂົາບອກວ່າໄປເອົາອັນນັ້ນບໍ່ ຂີ້ຄ້ານແນ່ ຈິດມັນສັ່ງບໍ່ໄປ ນັ່ງຂະໝົກຢູ່ກາຍກໍໄດ້ ເພາະວ່າຈິດມັນມີອຳນາດທີ່ສຸດເລີຍ. ຂຶ້ນສະຫວັນລົງນະລົກກໍເພາະຈິດດວງດຽວອັນນີ້ແລ້ວ. ເຈົ້າຮູ້ບໍ່? ເຈົ້າທຳຊົ່ວນະກໍເພາະຈິດເດ້ສັ່ງ ກາຍມັນບໍ່ ມຶງສັ່ງແນວໃດກູກໍໄປຕາມນັ້ນ ກູເປັນຄົນກະຕັນຍູຊື່ຕົງທີ່ສຸດເດ້ກາຍນີ້ ເຂົ້າໃຈບໍ່? ລາງເທື່ອມັນກໍຂີ້ຄ້ານປວດຂາເດ້ ໄດ້ສັກໄມ້ຄັນເທົ້າ ບາດນີ້ມັນໄປບໍ່ໄຫວ ຈິດສັ່ງໄປ ມັນໃຫ້ໄປກໍໄປ ມັນບອກໃຫ້ໄຫ້ກໍໄຫ້ ນັ່ງໄຫ້ຢູ່ ແມ່ນບໍ່? ນັ້ນແຫຼະ ເພາະສະນັ້ນ ຕົ້ນສາຍປາຍເຫດມັນຄືຈິດທີ່ ເຮົາກໍຄວນແກ້ໄຂໃຫ້ຕົງ ເຂົ້າໃຈບໍ່? ເພາະສະນັ້ນມັນເປັນການອົບຮົມຈິດໃຈ ຈິດໃຈເຮົາບໍ່ໄດ້ຝຶກເດ້ຈ້ະ ຢ່າປາກຍົວໆຂຶ້ນ ມັນບໍ່ໄດ້ຝຶກ ເຫັນບໍ່ ຍາຄູເພິ່ນຝຶກ ເພິ່ນເວົ້າຊະບໍ່ ນັ່ງຊິມ້ອຍຢູ່ ແນ່ ບັດພວກເຈົ້າເດ້ ບັດຈັກແມ່ນອີ່ຫຍັງ ວ່າແມ່ນຜີແມ່ນເປດ ແລ້ວບັດຍຸງຍັງຍຸງຍັງ ມັນບໍ່ໄດ້ຝຶກ ເຂົ້າໃຈບໍ່? ຄັນຝຶກນີ້ມັນຊິງຽບ ເພາະນັ້ນມັນຝຶກໄດ້ ຝຶກໃຫ້ດີກໍໄດ້ ຝຶກໃຫ້ຊົ່ວກໍໄດ້ ຈິດດວງດຽວນີ້ແຫຼະ ທ່ອງທ່ຽວໄປໃນພົບນ້ອຍພົບໃຫຍ່ ກາມມະພົບ ຮູບພົບ ອະຮູບພົບ ຂຶ້ນສະຫວັນລົງນະລົກ ເພາະຈິດດວງດຽວ. ເພິ່ນວ່າ ຈິດເຕນະ ນິຍະຕິ ໂລໂກ ເກນະສຸ ປະລິກິດສະຕິ ຈິດຕັດສະ ເອກະທຳມັດສະ ສັບເພວະ ວະສະມັນວະໂຄ ຊີວິຕັງ ອັດຕະພາໂວຈະ ສຸຂະທຸກຂາຈະ ເກວະລາ ເອກະຈິດຕະ ສະມາຮຸດຕາລະໂຫ ໂສ ວັດຕະຕິ ຄະໂນ ຈຸລະສີຕິສະສະຫັດສານິ ກະປັງ ຕິດຖັນຕິ ເຍ ມະນູ. ໂລກນີ້ອັນຈິດດວງດຽວເປັນຜູ້ນຳໄປ, ໂລກນີ້ອັນຈິດດວງດຽວເປັນຜູ້ກະເຊາະກະໄຊໄປ. ຊີວິຕັງ ອັດຕະພາໂວຈະ ສຸຂະທຸກຂາຈະ ເກວະລາ. ຊີວິດອັດຕະພາບຄວາມເປັນຢູ່ຄວາມເປັນໄປ ຈະສຸກຫຼືທຸກ ຢູ່ພາຍໃຕ້ຈິດດວງດຽວ. ຢູ່ທີ່ໃຈດວງດຽວນີ້ຊິສຸກຫຼືທຸກກໍໄດ້. ຄັນເພິ່ນຊິພໍໃຈ ໂອ້ຍ ມີຄວາມສຸກ ເພິ່ນວ່າ. ບໍ່ເຫັນບໍ່ກິນອາຫານ ໂອ້ຍ ແຊບ ຊື່ນໃຈຈັ່ງໃດ ມັນຄືບໍ່ເຫັນຊື່ນປາກຊັ້ນ. ເບິ່ງຮູບງາມໆ ໂອ້ຍ ຊື່ນໃຈຈັ່ງໃດ ຄືບໍ່ຊື່ນຕາຊັ້ນ. ໄດ້ຟັງສຽງມ່ວນໆ ໂອ້ຍ ຊື່ນໃຈຈັ່ງເລີຍ. ພຸ້ນ ມັນໄປລົງໃຈທັງເບິດ ໃຈທັງເບິດເລີຍ. ມັນບໍ່ໄດ້ວ່າຊື່ນຫູຊື່ນດັງ ບໍ່ ຊື່ນໃຈຈັ່ງເລີຍ. ແນ່ ດີໃຈ ເພິ່ນວ່າ. ສຸດທ້າຍກໍຢູ່ທີ່ໃຈ. ເພາະສະນັ້ນມັນຕ້ອງຈັດການກັບຈິດພີ້. ມັນຊິດີຊິເລວຢູ່ທີ່ຈິດ. ມັນຊິໄປຊື່ໄປຕົງຢູ່ທີ່ໂຊເຟີລົດກໍໄດ້ຫັ້ນນະ. ເພາະສະນັ້ນມັນຝຶກໄດ້. ຝຶກໃຫ້ດີກໍໄດ້ຕົວະ. ຝຶກກິນຢາພິດກໍຍັງໄດ້. ພວກເຈົ້າສູບຢາ ພວກເຈົ້າສູບມາແຕ່ເກີດຊະບໍ? ບັກຫຼ້າ ອີຫຼ້າຄຳແພງ ກິນເຂົ້າບໍ່ແຊບ ສູບຢາຈັກເປັກເນາະ ອ້ຳຊະບໍ? ຫື ກິນເຫຼົ້າເນາະ ເພິ່ນປ້ອນຊະບໍ? ພໍ່ແມ່ປ້ອນຊະບໍ? ພວກເຈົ້າໄປຝຶກເອົາ ແມ່ນແຕ່ວ່າ ພໍ່ແມ່ນັ້ນຄິດເບິ່ງເຜັດ ແຕະໃສ່ລີ້ນຊື່ໆ ຍັງອົມຈົນຫຼອນໃຫ້ລູກກິນ. ບັດພວກເຈົ້າພັດໄປຫັດກິນເຫຼົ້າ. ໂອ້ຍ ຈັກແມ່ນໂງ່ຫຼືສະຫຼາດໄປເນາະ ກິນແລ້ວເມົາ ຍ່າງຄາຕົບຕັກກະແຕນ ໄປແກ້ຮອດຜ້າພຸ້ນ. ຝຶກເອົາ ໃຜສອນ? ຮະ ຝຶກໃຫ້ດີມັນກໍໄດ້ ຝຶກໃຫ້ເລວມັນກໍໄດ້. ຄົນເຮົານີ້ນະ ຝຶກກິນຢາພິດກໍຍັງໄດ້ນະ. ເພາະນັ້ນມັນໄດ້ຈາກການຝຶກ ການຫັດ ການອົບຮົມ ຝຶກໃຫ້ສະອາດບໍລິສຸດໄປເຖິງທີ່ສຸດ ຈົນເຖິງຄວາມພົ້ນທຸກໄດ້. ຄືອົງສົມເດັດພະສຳມາສຳພຸດທະເຈົ້າ ເຫຼົ່າພະອະລິຍະເຈົ້າ ພະອະລະຫັນທັງຫຼາຍ ເພິ່ນກໍຝຶກເອົາ. ນີ້ໝາຍເຖິງພະສາສະດາ ອັນນີ້ເຂົາຈະບອກ ສາສະດາ ແຕ່ລະສາສະດາ ມັນໝາຍເຖິງພູມປັນຍາຂອງເພິ່ນ ວ່າເພິ່ນຊິສອນໄດ້ລະດັບໃດ ຢູ່ທີ່ຜູ້ເປັນຄູ. ສາສະໜາອື່ນເຂົາກໍສອນຕາມຮູບແບບຂອງສາສະດາຂອງເຂົາຫັ້ນນະ ແຕ່ພຸດທະສາສະໜາສອນໃຫ້ຄົນນະພົ້ນໄປຈາກທຸກ ທຸກທີ່ມັນມີຢູ່ ໃຫ້ມັນດັບໄປ. ມັນດັບໄດ້ ພະອະລະຫັນເພິ່ນດັບໄດ້. ບໍ່ມີກິເລດ ວ່າຊັ້ນຊະໄປ. ເພິ່ນວ່າອະລະຫັນ ແປວ່າຜູ້ບໍ່ມີກິເລດ. ອັນທີ່ວ່າເປັນພະອະລະຫັນທີ່ເຮົາເວົ້າຫັ້ນ ບໍ່ແມ່ນຫໍເຫີນເດີນອາກາດເດ້. ຜູ້ບໍ່ມີກິເລດ ຄືເຮົານີ້ແຫຼະ ພະອະລະຫັນກໍນັ່ງຂອງໝອກຄືເຮົານີ້ແຫຼະ ກິນເຂົ້າຄືເຮົານີ້ແຫຼະ ແຕ່ເພິ່ນບໍ່ມີກິເລດ ບໍ່ມີຄວາມໂລບ ບໍ່ມີຄວາມໂກດ ບໍ່ມີຄວາມຫຼົງ. ຢ່າງເຊັ່ນໃນທ່ານສາລີບຸດນີ້ ບັກຂີ້ເມົາມັນຖຽງກັນໂຈເຈໂຈເຈ ເພິ່ນໄປບິນທະບາດ ມີບັກໜຶ່ງວ່າ ຢ່າປາກດັງເດ້ ພະອະລະຫັນມາເດ້ ເພິ່ນບໍ່ໄດ້ມັກເດ້ຂີ້ເຫຼົ້າ ມາ ບັກໜຶ່ງມັນເມົາແຮງເວີຍ ຫູມັນອື້ ອະລະຫັນ ອະລະຫອຍ ມັນຊິຄ້ອນ ກູຊິລອງອະລະຫັນເບິ່ງວ່າຊັ້ນ ໄມ້ຄ້ອນຟາດຫຼັງຍາທ່ານສາລີບຸດຕຳ ເພິ່ນຮອດບໍ່ຫຼຽວຫຼັງມາເບິ່ງ ເປັນຫຍັງລະ? ມັນບໍ່ເຂົ້າຮອດຈິດເພິ່ນດອກ ອັນນັ້ນນະ ມັນຕີເຈັບແຕ່ພຽງກາຍເພິ່ນ ໃຈເພິ່ນບໍ່ໄດ້ເຈັບນຳ ເຂົ້າໃຈບໍ່? ເດືອດຮ້ອນເລີຍບັກນະ ຫົວຊິແຕກເປັນເຈັດສ່ຽງເລີຍ ຈົນໄດ້ໄປຂໍຂະມາຄາລະວະເພິ່ນ ອຸ້ມບາດໃຫ້ເພິ່ນ ຈັ່ງໄດ້ເຊົາ. ເພິ່ນກໍ ບໍ່ເປັນຫຍັງດອກ ບໍ່ມີເວນບໍ່ມີໄພ ຈົບກັນ. ເຫັນບໍ່? ຄັນພວກເຮົາຊິໄດ້ຕີຕາຍຫຍັງ ເຂົາເວົ້າຊື່ຕາສິງ ຈັ່ງແມ່ນເວົ້າໃຫ້ກູບໍ່ຈັກບໍ່ລະ ຄຽດແລ້ວ. ອັນນັ້ນມັນບໍ່ແມ່ນອະລະຫັນ ອະລະມຸນ ອັນນັ້ນນະ ແຕ່ກິເລດມັນຂຶ້ນ ມັນເປັນຈັ່ງຊັ້ນ. ອັນນັ້ນຄົນປຸຖຸຊົນເຮົາມັນມີກິເລດ ເຂົ້າໃຈບໍ່? ອັນນັ້ນຄືມັນດັບໄດ້ ດັບໄດ້ແລ້ວມັນກໍເຢັນ ມັນເຖິງນິບພານໄປ ນິບພຸຕານິບພຸຕິງ ແປວ່າເຢັນ. ນິບພານແປວ່າເຢັນ ເຂົ້າໃຈບໍ່? ເຢັນເພາະຫຍັງ? ເພາະກິເລດບໍ່ມີ. ພວກເຮົານີ້ມັນບໍ່ເຢັນດອກ ຢູ່ໃນຫ້ອງແອກະຮ້ອນ. ເພາະຫຍັງ? ມັນມີຄວາມໂລບ ມີຄວາມໂກດ ຄວາມຫຼົງຢູ່. ນອນຢູ່ໃນຫ້ອງແອ ກະວ່າແມ່ນຕິດນະລົກ ວ່າແມ່ນຕົກນະລົກຕິດແອພຸ້ນແຫຼະ. ລອງເບິ່ງໂລດ ໄປເຮັດແນວຜິດກົດໝາຍບ້ານເມືອງເຂົາ ຢູ່ໃນຫ້ອງແອກະສັ່ນຢູ່ ຈັກເຂົາຊິມາຈັບຫົວຍາມໃດຫັ້ນແຫຼະ. ນັ້ນແຫຼະ ນັ້ນແຫຼະ ມັນບໍ່ເຢັນ ມັນບໍ່ນິບພຸຕານິບພຸຕິງ ເຂົ້າໃຈບໍ່? ຄັນບໍ່ມີກິເລດສະບາຍ ແຕ່ຂະໜາດມີສິນຊື່ໆ ກະຍັງເຢັນແລ້ວເດ້. ເຢັນ ມີສິນ ມັນບໍ່ມີຄວາມຜິດອີ່ຫຍັງຫັ້ນນະ ເຂົ້າໃຈ. ມັນສະບາຍ ໄປທາງໃດກະໄປສະບາຍ. ເພິ່ນຈຶ່ງວ່າໄປສູ່ສຸຄະຕິ. ສຸຄະຕິ ສຸ ແປວ່າດີ ແປວ່າງາມ ແປວ່າງ່າຍ, ຄະຕິ ແປວ່າໄປ, ໄປດີ ໄປງາມ ໄປງ່າຍ ເພາະຄົນມີສິນ. ຄັນບໍ່ມີສິນລະໄປທຸກຄະຕິໂລດແຫຼະ, ໄປທາງໃດກະໄປທຸກໄປຍາກໂລດ, ອຸກອັ່ງຈ້ອງຢູ່ນຳຫົນທາງ, ຢ້ານພໍ້ຕຳຫຼວດ, ຢ້ານຄວາມຜິດ, ນັ້ນໄປທຸກຄະຕິອັນນັ້ນນະ. ຕໍ່ໃຫ້ນັ່ງລົດຕິດແອໄປກະເຫື່ອຊິຊັດອອກພຸ້ນແຫຼະ, ມັນຢ້ານ ເຂົ້າໃຈບໍ່? ອັນນັ້ນມັນທຸກຄະຕິ ເຂົ້າໃຈບໍ່? ນັ້ນ ພະພຸດທະເຈົ້າເພິ່ນສອນເພື່ອຄວາມພົ້ນທຸກ. ອັນນີ້ ສໍທີໜຶ່ງ ພະສາສະດາ. ສໍທີສອງ ສາສະນະພິທີ. ເຫັນບໍ່? ເວລາເຮົາຊິເຮັດຫຍັງ ເພິ່ນຊິທຳພິທີ ໄຫວ້ພະ ສະມາທານສິນ ເຮັດພິທີຫັ້ນ ແປວ່າຫຍັງ? ແປວ່າຖ້າ ແປວ່າຕຽມຄວາມພ້ອມ. ຄັນເຮົາພ້ອມແລ້ວກໍບໍ່ຈຳເປັນເລື່ອງພິທີ ເຂົ້າໃຈບໍ່? ພິທີນີ້ກໍເປັນສາສະນະໜຶ່ງ ທີ່ດຶງດູດຫົວໃຈແຕ່ລະດວງໃຫ້ເຂົ້າມາສູ່ສາສະນະທຳ, ເປົ້າໝາຍຄືທຳ. ເຫັນບໍ່? ເຂົາຈະເຮັດພິທີນັ້ນນີ້ ລໍ້ ເປັນເຄື່ອງລໍ້, ຄ້າຍໆເຮົາກິນເຂົ້ານີ້ນະ. ເດັກນ້ອຍມັນກິນເຂົ້າຍາກ ມັນຕ້ອງເອົາແນວອ່ອຍເນາະ, ຫຍ້ຳຊີ້ນ ຫຍ້ຳຫຍັງໃສ່ໃຫ້ມັນຊິນົວໆ ໃຫ້ມັນກິນ ເຂົ້າໃຈບໍ່? ຜູ້ເຖົ້າເຮົານີ້ມັນຫິວ ມາກິນເຂົ້າດີດອກກໍຍັງກິນເພິ່ນ, ມັນເມື່ອຍຫິວແຮງ ສັ່ນຢອກໆໄປ ດຶກເຂົ້າດີດອກເດີ ອີ່ມຄືກັນ. ແມ່ນແຕ່ວ່າ ເປັນຫຍັງມັນກິນງ່າຍແລ້ວ, ຄັນເດັກນ້ອຍມັນບໍ່ກິນ, ຄັນບໍ່ແຊບມັນຊິບໍ່ກິນຫັ້ນນະ. ເຄື່ອງລໍ້ ພິທີກໍຄືເປັນເຫຍື່ອ ເປັນເຄື່ອງລໍ້ຫັ້ນແຫຼະ. ເຫັນບໍ່ ເຂົາເຈົ້າຈັດງານສົມໂພດແຕ່ກີ້ ເຮັດນັ້ນເຮັດນີ້ ແຕ່ງຂຶ້ນມາ ອູ້ ມີຜູ້ເວົ້າອີກໃດ໋ ໄປສົມໂພດເກົ້າວັດ ເພິ່ນວ່າບໍ່ຕົກນະລົກ ເພິ່ນແຮ່ງຕົກກ່ອນໝູ່. ອັນສົມໂພດແບບຄຸຍກັນສະໜັ່ນສະໜັ່ນແນວນີ້ນະ ບໍ່ໄດ້ຟັງ ບໍ່ໄດ້ເຂົ້າໃຈອີ່ຫຍັງນະ ຕົກແຕ່ບໍ່ທັນໄດ້ສົມໂພດແລ້ວ ເຂົ້າໃຈບໍ່? 800,000 ວັດກໍຕົກຄືເກົ່າ ເພາະມັນບໍ່ໄດ້ພັດທະນາຈິດໃຈ. ເພາະຈິດໃຈຂອງຄົນພີ້ຊິໄປຕົກນະລົກກໍໄດ້ ເຂົ້າໃຈບໍ່? ຈິດຂອງເຮົາພີ້ ນັ້ນແຫຼະ. ອັນນີ້ພິທີ ຖ້າເຮົາເຂົ້າໃຈກໍບໍ່ຕ້ອງມັກໂດຍພິທີເລີຍ ຄືມຸ່ງຕົງເຂົ້າສູ່ສາສະນະທຳເລີຍ. ພິທີຫັ້ນເປັນການຍົວະ. ແຕ່ກ່ອນອາດຕະມາບວດມາໃໝ່ໆ ປ້າ ງານສົມໂພດເບິດໃນແຂວງນີ້ ຂ້ອຍຈົນບໍ່ມີເວລາພັກເລີຍ ສຽງຂ້ອຍຈົນແຫບ ທ່ຽວໄປສູດໄປເທດ ຄົນພັດຕິດ ພະຈຸມໜຶ່ງພັດມີແຕ່ຍົວະເອົາເງິນແມ່ອອກ ບາດນີ້ຕໍ່ຍອດ ພັດວ່າຊິໄດ້ບາດນີ້ ຍົວະເອົາແມ່ອອກທາງໃດ ພັດມັກຍ້ອງໝໍພິບາ ຊຸມກໍໄດ້ ແມ່ຍ່າ ພັດວ່າ ເຈົ້າທັນສິບທັນຫ້າ ໄດ້ເປັນເທວະດາຊັ້ນຟ້າຊັ້ນດອນ ສາທຸ ພັດວ່າດີໃຈຊະລະບາດນີ້ ແມ່ຍ່າກໍລວຍອອກມາ ເງິນລູກຢູ່ໃສກໍບໍ່ໄດ້ຍັງ ແງະມາທານຈົນເບິດ. ບາດມື້ເຊົ້າຍ່າງເຊສັດປັດທະວິງເມືອບາດເບິດເງິນລະ ລູກຫຼານໃຫ້ຢາກກິນຂະໜົມ ພັດວ່າເງິນບັດຍາຄູແຕ່ດັບເອົາໄປເບິດແລ້ວ ພັດວ່າ ແນ່ ເຫັນບໍ່ ທຸກຕື່ມ ມັນບໍ່ເຂົ້າໃຈ ມັນມັກຍ້ອງຊື່ໆ ເຂົ້າໃຈບໍ່? ຫັ້ນ ອາດຕະມາກໍເລີຍວ່າ ແມ່ອອກບາງຄົນບໍ່ກ້າໄປເວີຍ ຍາຄູກໍຖາມເອົາເລີຍ ແມ່ຍ່ານະເອົາມາ ພັດວ່າລ້ານໜຶ່ງ ພັດວ່າ 500,000 ຕໍ່ຍອດ ພັດວ່າ ໂອ້ຍ ແມ່ຍ່າກໍເບິດເງິນກໍໜ້າອາຍ ເຊື່ອຫຼີຊິຕົວະ ບໍ່ຫຼີໃສ່ ເຂົາກໍເອີ້ນຊື່ເອົາ ບັດບໍ່ໄປຮອດສົມໂພດເບື່ອ. ອາດຕະມາກໍເລີຍ ເອີ ບໍ່ໄດ້ເດ້ ເຮົາຍົວະເຂົາມາຮອດວັດ ເຮົາຄືບໍ່ເອົາຂອງດີໃຫ້ເຂົາຫັ້ນນະ. ຂ້ອຍເລີຍປະຕິຮູບເລີຍ ຂ້ອຍຊິສູດນ້ອຍໆ ເພາະສູດມັນເປັນພາສາບາລີ ເຂົາບໍ່ຮູ້ເລື່ອງ. ຂ້ອຍເທດຄືເວົ້ານີ້ແຫຼະ ຂ້ອຍອະທິບາຍໃຫ້ຟັງ. ຂ້ອຍມີແນວຂອງຂ້ອຍດອກ ຫານິທານທຳມະບົດຍົວະເພິ່ນຫັ້ນນະ ເພິ່ນລະມ່ວນບໍ່ຮູ້ເມືອເລີຍບາດນີ້. ຕິດບາດນີ້ ສຸດທ້າຍພວກສູດ ສາຍສູດນະເຫ່ຍເບິດບາດ ລ່ວງເລີຍ ເຂົາຮອດບໍ່ສົມໂພດຊ້ຳຊຸມື້ນີ້. ແຕ່ທີ່ຈິງນະ ສົມໂພດຫົວຊຸເພິ່ນຫັ້ນແຫຼະ ມັນບໍ່ດີ ເອົາໄປນັ່ງສົມໂພດຕອກໝອກຢູ່ ຂ້ອຍກໍເລີຍສົມໂພດໃຫ້ ສູດເຂົ້າຫູນີ້ນະ ເຂົ້າຈິດເຂົ້າໃຈນີ້ ເຂົ້າໃຈບໍ່? ໃຫ້ມັນເຂົ້າໃຈເນາະ ມັນກໍປ່ຽນແປງ ເຂົ້າໃຈບໍ່? ຫັ້ນແຫຼະ ຫຼາຍສາລະພັດເລີຍ ຂ້ອຍກໍປະຕິຮູບ ເຫັນບໍ່? ເນາະ ຍ້ອນພິທີໄດ້ຫັ້ນນະ. ບາງຄົນກໍ ໂອ້ຍ ຝັນບໍ່ດີໄປສູດລົດນ້ຳ ມາ ຂ້ອຍຄົງບໍ່ສູດດອກ ຂ້ອຍຊິສູດເຂົ້າສະໝອງມັນພຸ້ນ ຊິສູດໃສ່ຫຍັງຂັນແຕ່ງແຫຼງຫັ້ນ ມັນຊິໄດ້ອີ່ຫຍັງລະ? ເພາະຄຳສອນໄປສູດໃສ່ນ້ຳ ມັນກໍຄືເກົ່າຫັ້ນແຫຼະ ຄືຮາກຢາຊຸມມັນຂັນເພິ່ນຫັ້ນກໍໄດ້ ມີອີ່ຫຍັງແດ່ ໃບສົມປ່ອຍ ເພິ່ນວ່າ ເອົາໃສ່ເຮັດຫຍັງໃຫ້ມັນປ່ອຍພຸ້ນ ເອົາມີໃບຂາມ ເອົາມັນຄົນເກັ່ງໆຂາມພຸ້ນນະ ບໍ່ຂ້ອງຈັກແນວຖາມເພິ່ນຫັ້ນນະ ເອົາ ອົາໃສ່ເຮັດຫຍັງໃບຄູນ ໃຫ້ມັນຄ້ຳມັນຄູນ ເພິ່ນວ່າ. ເອົາໃສ່ເຮັດຫຍັງໃບຍໍ ໃຫ້ມັນຍໍຍິ່ງໆ ບັດ ໂອ້ຍ ຈັ່ງແມ່ນຄັກ. ຊິມາໃສ່ຍາກອີ່ຫຍັງ ຄັນມັນເປັນໄດ້ແນວນີ້ ໄດ້ແຕ່ຊື່ ມັນຂຽນເອົາຊິບໍ່ງ່າຍບໍ ອາດຕະມາວ່າ. ເຮືອນນີ້ກໍເຮືອນເສດຖີວ່າຊີ້ ຢູ່ແລ້ວລວຍ ເຮືອນຫ່າງໆກໍຢ່າ ຫົວຫຍອງໆກໍເມຍເສດຖີວ່າ ຊິເປັນຫຍັງ ມັນຊິບໍ່ງ່າຍກວ່າຊິເອົາມາໃສ່ບໍ ອາດຕະມາ. ອ້າວ ເຂົາເຈົ້າເຮັດໂຈໂລແມ່ນຂອງເພິ່ນເດ້ເນາະ ເຂົາພັດວ່ານີ້ ມັນຊິໄປເອົາແຕ່ຊື່ມັນຊື່ໆ ມັນຊິໄດ້ອີ່ຫຍັງ? ພຸ້ນນະ ໄປຕັ້ງຊື່ລູກບັກບຸນມີ ທຸກເກືອບຕາຍ ກໍຍັງວ່າບັກບຸນມີເສີຍ ບັກບຸນເຫຼືອ ເພິ່ນແທ້ໆ ທຸກຊິຕາຍ ອັນນະ ບັກອັນບຸນເຫຼືອຫັ້ນກໍໄດ້ ເອົາແຕ່ຊື່ມັນຫັ້ນບໍ? ໂອ້ ອາດຕະມາວ່າມັນກໍຄິດເທົ່າໃດຄົນເຮົານີ້ ເຮົາກໍປະຕິຮູບໃໝ່ເບິດແລ້ວ ເຂົາເຈົ້າເຂົ້າໃຈ. ຊຸມື້ນີ້ມີບໍ່ ຮອດບໍ່ຈັກມີງານສົມໂພດ ເຂົາບໍ່ໄດ້ໄປຊ້ຳ ໄປຕໍ່ຍອດຕໍ່ຈອມນຳຈຸເພິ່ນນະ ຜົນສຸດທ້າຍບັດຕໍ່ຍອດມາກໍກຳມະການກິນເບິດບັດ ແມ່ນຕໍ່ຍາດກັນກິນເບິດບາດນີ້ ຮອດບໍ່ໄດ້ສ້າງອີ່ຫຍັງຊ້ຳບາດ ພະກະສູດຈົນເມື່ອຍບາດນີ້ ບັດຜູ້ໄດ້ພັດແມ່ນໂຍມບາດນີ້ ເຮົາຊິໃຫ້ເທົ່າໃດພະພັດວ່າໄດ້ບາດນີ້ 20,000 ກໍພໍແຫຼະພັດວ່າ ແຕ່ເຫຼືອຫັ້ນເປັນເງິນລວມ ເພິ່ນພັດວ່າຊະໄດ້ບາດນີ້ ເພິ່ນເອົາໄປເບິດ ບາດສຸດທ້າຍ ສຸດທ້າຍຊຸມື້ຮອດບໍ່ຢາກມີງານສົມໂພດ ກໍເລີຍມາປ່ຽນເປັນງານປະຕິບັດ ຂ້ອຍປະຕິຮູບໃໝ່. ນີ້ແຫຼະຄືພິທີ ມັນດີ ໃນເມື່ອເຂົ້າມາແລ້ວ ອາດຕະມາຊິບໍ່ໃຫ້ກັບມືເປົ່າ ມັນຫຼົງເຂົ້າໄປວັດຂ້ອຍເລື້ອຍຢູ່ເດ້ ພວກຊິສູດລົດນ້ຳຫັ້ນ ໂອ້ ຊື້ລົດໃໝ່ ເພິ່ນຊິໄປໃຫ້ຂ້ອຍເຈີບ ແຕ່ງຂັນໄປຊິສູດລົດນ້ຳ ອາດຕະມາກໍສັງເກດເບິ່ງຢູ່ ຢາກເຈີບລົດຍາ ເພິ່ນວ່າ ອາດຕະມາກໍເຈີບແປວ່າຫຍັງ? ຈັກແຫຼະ ເພິ່ນວ່າ ແຕ່ງຂັນມາ ຍາຄູບໍ່ຮູ້ເລື່ອງກໍເຈີບໂລດໄດ໋. ເຂົາເອົາເງິນ ເອົາທູບທຽນໃສ່ໃນຂັນຫັ້ນ ແລ້ວກໍຫຼຽວເບິ່ງ ເງິນຊິໄດ້ຫຼາຍ ແລ້ວກໍເຈີບລົດແດ່. ເອົາກະແປ້ງມາ ເອົາໃສ່ນ້ຳ ເອົາມືແປະໃສ່ກະແປ້ງ ມັນກໍຕິດແລ້ວເນາະ ນ້ຳມັນຕິດມືຢູ່ແລ້ວເນາະ. ເພິ່ນກໍເຮັດປາກຕິ່ງຍອກແຍກໆ ຄືຄັນຂ້າຊິກິນແມງເມົານີ້ກໍຂຽນຊູ ເພິ່ນວ່າ ເຫັນບໍ່ ຊິບໍ່ປິ່ນອຶກກະທຶກລົດຢູ່ເພິ່ນ. ລົດຂ້ອຍບໍ່ໄດ້ເຈີບ ເຈີບແປວ່າໃຊ້ກ່ອນ. ນີ້ຄູບາສົມໃຈລາວເຈີບລົດໃຫ້ພໍ່ອອກນີ້ ຈົກໜອງໃຫ້ລາວ ນີ້ແຫຼະເຈີບແປວ່າໃຊ້ກ່ອນ. ເອົາມາຕິ ໄປວ່າໃຫ້ເພິ່ນໃຊ້ຕິ ໄປຊື້ລົດໃໝ່ກໍໄດ້. ບໍ່ແມ່ນຊິມາແຕ້ມໃຫ້ມັນເປື້ອນ ເຊົາໄດ໋ ຂ້ອຍບໍ່ໃຫ້ເປື້ອນໃນລົດຂ້ອຍ ຊິມາຂຽນໃສ່ ມັນຊິມີລິດມີເດດອີ່ສັງຫັ້ນນະ ເປື້ອນຊື່ໆ ເຂົ້າໃຈບໍ່? ດີເຮົາໄດ້ດຶກຖິ້ມ ລາງເທື່ອກໍເອົາແນວມາແຂວນໃສ່ໜ້າລົດເປັນພວງຢູ່ ພໍດີບັງ ລົດຊິໄປຕຳກົກໄມ້ຊ້ຳ ບາດດຽວບໍ່ເຫັນຫຍັງ. ເອົາອອກເບິດນະ ໃຫ້ມັນແປນແສງໆຢູ່ຫັ້ນນະ ສະບາຍ. ເຂົາຈະເຈີບຫົວບັກໂຊເຟີຫັ້ນ ມຶງຕ້ອງມີສະຕິ ເມົາແລ້ວຢ່າຂັບ ວ່າຊີ້ ນັ້ນຕົວະເຈີບຫັ້ນ ເຂົ້າໃຈບໍ່? ນັ້ນຄືພິທີ. ອາດຕະມາກໍສອນ ຊິສູດໃສ່ນ້ຳຫັ້ນ ມັນກໍບໍ່ໄດ້ດີດອກ ອາດຕະມາວ່າຫັ້ນນະ. ດຽວຂ້ອຍຊິແປໃຫ້ຟັງ ອັນຄຳສູດຫັ້ນ ກໍເລີຍມາຫຍິບຍົກເອົາໄປບາງຕອນ ຊະຍັນໂຕ ໂພທິຍາ ມູເລ ເພິ່ນກໍສູດຕົວນີ້ແລ້ວ ສຸດທ້າຍກໍ ສຸນັກຂະຕັງ ສຸມັງຄະລັງ ສຸປະພະຕັງ ສຸຫຸດທິຕັງ ຈະຍຸຕິຕັງ ພົມມະຈາລິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ມະໂນກຳມັງ. ຄວາມໝາຍກໍຄືວ່າ ເລີກດີ ຍາມດີ ຄູ່ດີ ປະພຶດດີ ມັນດີ. ຄິດດີກາງຄືນມັນກໍດີກາງຄືນ ຄິດດີກາງເວັນມັນກໍດີກາງເວັນ. ໃຜບໍ່ເຫັນມັນກໍດີ ເຮັດດີຫັ້ນນະ ເຂົ້າໃຈບໍ່? ບໍ່ຕ້ອງໄປຈິໄປຫາເລີກຫາຍາມ ມັນຍາກ. ເຂົາເຈົ້າກໍຟັງເຂົ້າໃຈເວີຍ. ມັນຢູ່ທີ່ ມັນຊິທຳດີທຳຊົ່ວ ມັນຢູ່ທີ່ໃຈ ໃຈ ກາຍ ວາຈາ ໃຈ ເພິ່ນວ່າ. ມັນຊິບໍ່ໄປທຳບາບທາງໃຈ ໃຈມັນກໍຄິດບໍ່ດີເນາະ ໜຶ່ງ ມະໂນກຳ ສາມ ໂລບຢາກໄດ້ຂອງເຂົາ ພະຍາບາດເຂົາ ອິດສາເຂົາ ຫັ້ນມັນບໍ່ດີ ເຫັນບໍ່? ວະຈີກໍຄືກັນ ເວົ້າຂີ້ຕົວະຫັ້ນບໍ່ດີ ເວົ້າສໍ່ສຽດ ເວົ້າຄຳຫຍາບ ເວົ້າເພີ້ເຈີ້ບໍ່ດີຫັ້ນນະ ເຫັນບໍ່? ກາຍຄືກັນ ບໍ່ໄປຂ້າສັດ ບໍ່ໄປລັກຊັບ ບໍ່ໄປປະພຶດຜິດທາງກາມ ມັນກໍດີແລ້ວ. ຊິໄປຫາເລີກຫາຍາມມັນຫຍັງຫັ້ນນະ ເຂົາເຈົ້າຟັງຖືກ ເລີຍບໍ່ໄດ້ສູດເລີຍ. ເຂົ້າໄປວັດ ອາດຕະມາທຽນກໍເອົາໄວ້ໃຫ້ເພິ່ນໄຕ້ຊະ ເຫັນບໍ່? ນີ້ຄືປະຕິຮູບພິທີແຫຼະນີ້. ເຮົາບໍ່ແມ່ນຊິເອົາພິທີຊຸມນັ້ນ ເພື່ອຊິໃຫ້ມັນດີນຳພິທີ ບໍ່ແມ່ນເລີຍບາດນີ້ ມັນຫຼໍ່ຊື່ໆພິທີ. ຕໍ່ມາອີກ ສາສະນະວັດຖຸ ວັດຖຸນີ້ກໍເປັນສ່ວນໜຶ່ງທີ່ຄ້ຳຈູນພຸດທະສາສະໜາ. ຖ້າວັດວາອາຮາມນີ້ ມັນບໍ່ມີສິ່ງພວກນີ້ ຖາວອນວັດຖຸ ມັນຊິຢູ່ໄດ້ຈັ່ງໃດ? ນີ້ຄືສາລານີ້ກໍເປັນສາສະນະໜຶ່ງ. ຄົນມາຫຼາຍໆກໍໄດ້ເບິ່ງ ເພິ່ນໄດ້ວ່າ ໂອ້ ສ້າງສາລາໄດ້ຜະລະອານິສົງ. ອານິສົງແປວ່າຫຍັງ? ອານິສົງແປວ່າປະໂຫຍດ. ແປວ່າເຊີຍຊົມ. ນີ້ໄດ້ປະໂຫຍດບໍ່ນີ້? ໄດ້ປະໂຫຍດເດ້. ຝົນຕົກ ພວກເຈົ້າຊິອອກໄດ້ບໍ່ນີ້? ຢູ່ໃນນີ້ ເຫັນບໍ່? ສ້າງໃຫຍ່ໆກໍໄດ້ປະໂຫຍດຫຼາຍ. ບາງຄົນຜູ້ໄປສ້າງປະຕູໂຂງພຸ້ນແຫຼ້ວເວີຍ ເພິ່ນໄດ້ປະໂຫຍດອີ່ສັງແຫຼະ? ງາມເນາະ ເທົ່ານັ້ນແລ້ວ. ຝົນຕົກກໍແລ່ນໜີຈາກປະຕູໂຂງ ສ້າງຫໍກອງ ສ້າງອີ່ຫຍັງ ມັນບໍ່ໄດ້ປະໂຫຍດອີ່ຫຍັງ ໜ້ອຍດຽວໜຶ່ງ ເຂົ້າໃຈບໍ່? ສ້າງສາລາ ສ້າງຫຼັກຕາຍ ອ້ອມຮົ້ວໄວ້ຫັ້ນ ບໍ່ໃຫ້ງົວຄວາຍເຂົ້າໄປບຸກລຸກໄປທຳລາຍຫັ້ນ ມັນໄດ້ປະໂຫຍດ. ສ້າງຫ້ອງນ້ຳແຮ່ງໄດ້ປະໂຫຍດຫຼາຍ ເຂົ້າໃຈບໍ່? ນັ້ນແຫຼະອານິສົງ. ອັນວັດຖຸນີ້ກໍສຳຄັນ ຖ້າເຮົາບໍ່ສ້າງ ມັນກໍບໍ່ໄດ້ ມັນກໍຊິຢູ່ຈັ່ງໃດລະ ຄົນມາຫຼາຍໆ ມັນບໍ່ມີສິ່ງຮອງຮັບ ເຂົ້າໃຈບໍ່? ຫ້ອງນ້ຳນີ້ແຮ່ງໄດ້ບຸນຫຼາຍແມ່ອອກ ຄັນຜູ້ໃດໄດ້ບຸນຫຼາຍສ້າງຫ້ອງນ້ຳເດີ ອາຍຸຍືນໄດ໋. ພະພັກກຸລະອາຍຸລາວ 160 ປີ ຍ້ອນວ່າອານິສົງສ້າງຫ້ອງນ້ຳ ກັບຖວາຍຢາແດ່ ບໍ່ແມ່ນຢາສູບເດ້ ພວກເຈົ້າເອົາແຕ່ຢາສູບໃຫ້ຍາຄູ ມັນບໍ່ໄດ້ບຸນດອກອັນນັ້ນ. ຄີລະນະຄົນໄຂ້ ເພສັດແປວ່າຢາ ໃຜຊິເອົາຢາສູບໄປໃຫ້ຄົນໄຂ້ສູບ ມັນຕາຍຊ້ຳ ແມ່ນບໍ່? ຢາປົວ ປິ່ນປົວພີ້ ເວລາເປັນພະຍາດນູ້ນນີ້ນັ້ນເດ້ ເຂົ້າໃຈບໍ່? ອັນນີ້ວັດຖຸ. ແຕ່ວ່າຖ້າເຮົາສ້າງຈົນເກີນໄປ ມັນກະໄປທຳລາຍອີກວັດຖຸຫັ້ນນະ. ມີແຕ່ໄປເລ່ຍໄລ່ກັນຈົນເກີນໄປຫັ້ນ ມັນບໍ່ມີຮອດເງິນຜູ້ໃດ. ເຮົາຄວນຈະສອນຈິດໃຈເຂົາພີ້ ເຂົາເຂົ້າໃຈ ເຂົາຢາກສ້າງ ຫ້າມໄວ້ກໍບໍ່ຢູ່ດອກ ຄັນເຂົາເຂົ້າໃຈຫັ້ນນະ ເຂົ້າໃຈບໍ່? ຄືວັດຂອງພະອາຈານ ຂ້ອຍບໍ່ໄດ້ອຸບເລື່ອງງົບປະມານສ້າງໃດ ເຮັດບໍ່ໄຫວ. ງົບນະມັນມີຢູ່ຕະຫຼອດທີ່ເຂົາຢາກສ້າງ. ນີ້ຕໍ່ໄປເຂົາກໍຊິສ້າງສິມແບບນີ້ ເອກະສານອອກມາເບິດແລ້ວ ເຊັນນາຍົກລັດຖະມົນຕີແລ້ວ ກໍຊິສ້າງສິມ ແຕ່ເຮົາຍັງບໍ່ທັນໄດ້ສ້າງດອກ ມັນຍັງເຮັດເຮືອນຄົວ ກໍຊິເກັບໃຫ້ແລ້ວແລ້ວ ແລ້ວກໍກຸຕິອີກ ໂຍມເຂົາຖວາຍມາໃຫ້ສ້າງ. ຂ້ອຍບໍ່ໄດ້ໄປຫາແຜ່ຫາອັນຫຍັງມາສ້າງໃດ ແມ້ແຕ່ຄ່າອາຫານຫວານຄາວຫັ້ນນະ ຍາມງານເຂົາເຈົ້າກໍໂທມາຈອງໄວ້ເລີຍເດ້ ເໝົາມື້ ເໝົາມື້ເລີຍ ເຂົ້າໃຈບໍ່? ມື້ໜຶ່ງເທົ່າໃດ 10 ປາຍລ້ານ ເຂົາເຈົ້າເໝົາເລີຍ. ອັນນັ້ນໄດ້ບຸນເຕັມໆ. ອັນພວກເຮົາເຮັດບຸນ ໂອ້ຍ ຍາຄູອົງເຄິ່ງ ເພິ່ນວ່າ ສອງອົງເຄິ່ງ ເພິ່ນວ່າ ເຮີ້ຍ ແນວຊິໄດ້ບຸນ ເພິ່ນໄປເຮັດແນວນັ້ນ ບັດໝູ່ເພິ່ນມາກິນປາຮອດເປື່ອຍເຕັ້ນພຸ້ນນະ ຮາກຫຼັ່ງຮາກໄຫຼ ເພິ່ນຫຼາຍແທ້ໆ ມັນແຮ່ງກະເປືອງກວ່າຍາຄູຕົວະນະ. ນັ້ນແຫຼະ ແນວຊິໄດ້ບຸນໄປເຮັດຫຼິ້ນບາດ ແນວເຮັດຫຼິ້ນໄປເຮັດອີ່ຫຼີບາດ ມັນກັບກັນເລີຍ ເຂົ້າໃຈບໍ່? ນີ້ຄືການສ້າງ ເຮົາຕ້ອງວາງລະບົບໃຫ້ມັນຖືກຕ້ອງ. ແຕ່ວ່າພະອາຈານຈັ່ງບອກວິທີວ່າໃຫ້ທຸກສິ່ງທຸກຢ່າງ ເຮົາຢ່າໄປຫາອັນເລ່ຍໄລ່ຈົນເກີນໄປ ເຂົ້າໃຈບໍ່? ຢ່າໄປຂໍ ຂໍນີ້ບໍ່ດີ ເຂົ້າໃຈບໍ່? ພະພຸດທະເຈົ້າເພິ່ນຫ້າມໄວ້ ເຮົາຂໍໄດ້ແຕ່ນຳພໍ່ນຳແມ່ເຮົາ ອ້າຍກັບນ້ອງ ສາຍເລືອດຢັນຫົວກັນອອກມາ ຂໍໄດ້ ນຳຜູ້ອື່ນບໍ່ໄດ້ ນອກຈາກວ່າເຂົາປະວາລະນາໄວ້. ໂອ້ຍ ຄູບາເອີຍ ມີຫຍັງກະຂ່າວເຂົາໜ້ອຍແດ່ເດີ ຫາພໍຊິໄດ້ທຳບຸນນຳ ອັນນີ້ເຮົາບອກເຂົາໄດ້ ເຂົ້າໃຈບໍ່? ນັ້ນ ຕ້ອງສ້າງໃຫ້ມັນຖືກວິທີ ເຂົ້າໃຈບໍ່? ຢ່າໄປບຽດບຽນເຂົາ ໄດ້ມາແລ້ວກໍເອົາມາສ້າງ ສ່ວນໃດທີ່ເຂົາໃຫ້ສ້າງກໍສ້າງ ເຮົາແຍກສ່ວນໄວ້ເບິດ ເຂົ້າໃຈບໍ່? ບໍ່ແມ່ນຊິເອົາມາສຸມປຸສຸມປຸຍກັນທັງເບິດເລີຍ ບໍ່ໄດ້ເລື່ອງເດ້ຫັ້ນ ບໍ່ເອົາ ເຂົ້າໃຈ? ເພາະວ່າສ້າງ ຄັນສ້າງ ເຮົາສ້າງເປັນ ເຮັດຖືກຫຼັກການ ມັນບໍ່ມີບັນຫາຫຍັງ ສະບາຍ ຢູ່ສະບາຍເລີຍ ເຂົ້າໃຈບໍ່? ອັນນີ້ໝາຍເຖິງວັດຖຸ ມັນກໍຈຳເປັນ. ບາງບ່ອນເຫັນບໍ່? ໂຍມບໍ່ເຫັນໃດ ໂຍມເຫັນວ່າຍາຄູສ້າງ ຍາຄູຜູ້ນັ້ນມີບາລະມີ ບໍ່ແມ່ນ ລາງເທື່ອໄດ້ໄປຫາເລ່ຍໄລ່ມາຈົນພໍແຮງແລ້ວ ເຮັດໃຫ້ເດືອດຮ້ອນຊາວບ້ານຊາວເມືອງຈົນເບິດເລີຍຫັ້ນນະ ມັນບໍ່ແມ່ນຂະໜາດນັ້ນ ບໍ່ເອົາຂະໜາດນັ້ນ ໃຫ້ເຂົາເຈົ້າໄດ້ບຸນເຕັມໆ ຄືເຮົາຊີ້ແນະແນວທາງເຂົາຈັ່ງຊີ້ ບອກວິທີເຂົາ ເຂົາເຈົ້າເຮັດເອງເຂົາເຈົ້າຫັ້ນນະ. ວັດອາດຕະມານີ້ ຫ້ວຍ ບໍ່ແມ່ນເວົ້າເດ້ ຂ້ອຍຈົນເບກໄວ້ພຸ້ນເດ້ ບາງສິ່ງບາງຢ່າງ ບໍ່ເອົາ ຄັນມັນບໍ່ໄດ້ຕາມລະບົບມັນ ເຮົາບໍ່ເອົາ. ແມ່ນຕັ້ງແຕ່ອາຫານຫວານຄາວຄືກັນຫັ້ນແຫຼະ ຍາມງານເຂົາຢາກທຳບຸນເນາະ ຕົ້ມເຂົ້າປຽກ ເຂົ້າຕົ້ມເຂົ້າຈີ່ໄປ ໂອ້ຍ ຫຼາຍເກີນໄປ ອາດຕະມາ ພໍໆ ມັນຊິມົວຕາຍແຕ່ກິນຢູ່ນີ້ ຊິບໍ່ໄດ້ເຮັດອີ່ຫຍັງແລ້ວນະ ກິນເທື່ອດຽວກໍພໍແລ້ວ ກໍເລີຍວ່າບໍ່ໄດ້ເຮັດວຽກອີ່ຫຍັງ. ນີ້ ກໍເຮົາກໍຕັດຮອດລົງ ມັນບໍ່ຈຳເປັນ ເຂົ້າໃຈບໍ່? ບໍ່ເຮັດໃຫ້ເກີນຄວາມຈຳເປັນ. ອັນນີ້ຄືວັດຖຸ. ອາດຕະມາກໍປະຄັບປະຄອງບອກໄວ້ແຕ່ລະສາຂານະ ສາຂາຂອງໄຕສິກຂາ ນີ້ກໍຈັກໜ້ອຍກໍງານແຫຼະ ໃນວັນທີ 21 ກໍຊິໄດ້ລົງເມືອງໂຂງພຸ້ນລະ ເພິ່ນຈັດງານຢູ່ພຸ້ນ. ຕໍ່ໄປຄັນແມ່ນຍາສົມໃຈພ້ອມ ກໍຊິຈັດງານໃຫ້ ຊິເຂົ້າໃນລະບົບເລີຍຫັ້ນນະ ຈັດງານປະຕິບັດຈັກຫ້າມື້ ອາດຕະມາເບິ່ງຄືຊິກຸ້ມຢູ່ດອກ ບ້ານເຮົາກໍບັກໃຫຍ່ໜຶ່ງ ງ່າຍໆ ໃຫ້ຍາດໂຍມໄດ້ທຳບຸນ. ໃຜບໍ່ຢາກທຳກໍແລ້ວແຕ່ແຫຼະ ຂອງເຮົາກໍວາງວິທີລະບົບໃຫ້ເບິດແລ້ວນະ. ຜູ້ໃດເຂົາເຈົ້າສະຫຼາດ ເຂົາເຈົ້າກໍມາເປັນເຈົ້າພາບອາຫານມື້ໜຶ່ງ ໂອ້ຍ ກຸ້ມໄປເປັນຊາດ ເຂົ້າໃຈບໍ່? ດີກວ່າເຮົາເຮັດບຸນມາຕະຫຼອດຊີວິດເຮົາອີກຊ້ຳຫັ້ນນະ ເພາະມັນບໍ່ຖືກບຸນເດ້ສະບາຍ. ເຂົ້າໃຈບໍ່? ນີ້ເພິ່ນມາປະພຶດປະຕິບັດຄູບາອາຈານ ມັນກໍເປັນເນື້ອນາບຸນໃຫ້ເຮົາ ເພິ່ນມາຝຶກຕົນເດ້. ອັນນີ້ສາສະນະວັດຖຸ. ຕໍ່ມາອີກ ສາສະນະບຸກຄົນ ບຸກຄົນນີ້ແຮ່ງກໍສຳຄັນ ຜູ້ເປັນແກ່ນນຳທາງຈະລິຍະທຳ ສຳຄັນນະ ພະຢູ່ວັດນີ້ນະ ຫຼືວ່າໂຍມກໍດີ. ສ່ວນຫຼາຍໂຍມຫັ້ນບໍ່ໄດ້ຮູ້ເລື່ອງໄດ໋ຫັ້ນ ໂງ່ແລ້ວໄປອວດສະຫຼາດພຸ້ນ ຊິມາສອນພະພຸ້ນນະ ບາງບ່ອນດອກ. ໂອ້ຍ ຫຍຸ້ງຈິບຫາຍເລີຍບາດ ເພາະຫຍັງ? ກິເລດເຕັມຫົວຢູ່ ເພິ່ນມີແຕ່ຊິກິນຕິລະບາດນີ້. ອາດຕະມາໄປເບິ່ງ ບໍ່ໄດ້ ເຮົາບໍ່ໄດ້ເຮັດຕາມແນວນັ້ນເດ້ ຕາມພະທຳວິໄນ. ຄັນສິ່ງໃດທີ່ມັນຂັດຕໍ່ພະທຳວິໄນ ເຮົາກໍບໍ່ເຮັດແລ້ວ ແລ້ວຢາກເຮັດກໍເຮັດເອງ ຂ້ອຍບໍ່ເຮັດນຳໃດ໋. ນັ້ນຈັ່ງຊັ້ນ ນີ້ບຸກຄົນນີ້ສຳຄັນ ຄືເປັນແກ່ນນຳທາງຈະລິຍະທຳ. ຖ້າຢູ່ວັດພະພາຜິດກໍຜິດເບິດແລ້ວແຫຼະ ເບິດບ້ານເບິດເມືອງແລ້ວແຫຼະ. ອຸ້ຍ ຍາທ່ານເພິ່ນພາເຮັດ ອ້າວ ຍາທ່ານເພິ່ນກໍບໍ່ໄດ້ຮູ້ເບິດໃດ໋ ເພິ່ນເຄີຍເຮັດແນວໃດກໍເຮັດ ບໍ່ເອົາແລ້ວ ມັນບໍ່ຖືກ ເຂົ້າໃຈບໍ່? ນີ້ແຫຼະຄືຂ້ອຍປະຕິຮູບປະຕິວັດເລີຍ ຂ້ອຍ ບາງສິ່ງບາງຢ່າງ ມັນຕ້ອງຫັກເລີຍ ມັນບໍ່ແມ່ນທຳວິໄນ ເຮົາກໍປະຕິວັດເລີຍ ແລ້ວບໍ່ເອົາ ເຂົ້າໃຈບໍ່? ປະຕິຮູບຄືປ່ຽນວິທີທຳ ປະຕິວັດຄືບໍ່ເອົາເລີຍແຫຼະ ຍົກເລີກສິ່ງໃດທີ່ມັນຂັດຕໍ່ພະວິໄນ ອັນນີ້ມັນເປັນຈັ່ງຊັ້ນ ສຳຄັນ. ເພາະສະນັ້ນ ຜູ້ຢູ່ວັດນີ້ຄວນຈະເປັນແກນນຳທີ່ດີ ຊົງສິນຊົງທຳ ຢູ່ໃນພະທຳວິໄນ ໃຫ້ເຂົາເຈົ້າໄດ້ເພິ່ງ ເຂົ້າໃຈບໍ່? ສຳຄັນທີ່ສຸດນະນີ້ນະ ມັນພັງເລີຍ. ພະດີໆອົງໜຶ່ງນີ້ ພາໂຍມໄປສະຫວັນຕັ້ງເປັນໝື່ນເປັນແສນ ແຕ່ພະໂງ່ໆອົງໜຶ່ງ ພະບໍ່ດີ ພະບໍ່ເປັນຕາຊິແຕກອົງໜຶ່ງນີ້ ກໍພາໂຍມຕົກນະລົກນຳບໍ່ໄດ້ໜ້ອຍເດ້. ເອົ້າ ໂຍມເພິ່ນເຊື່ອຕິແຫຼະ ບັດເຄີຍເຮັດແນວນັ້ນ ບັດເປັນນຳກັນເລີຍ ບັດຈິບຫາຍເລີຍຫັ້ນນະ. ເພາະສະນັ້ນ ເຮົາຕ້ອງມີສະຕິມີປັນຍາ ຕ້ອງໄດ້ສະດັບຮັບຟັງ ເຂົ້າໃຈບໍ່? ແລ້ວກໍພິຈາລະນາເບິ່ງ ໂອ້ ແນວໃດມັນຖືກມັນຕ້ອງ. ນີ້ມັນຄ້ຳຈູນພຸດທະສາສະໜາ ເອີ້ນວ່າສາສະໜາບຸກຄົນ ສຳຄັນໃດ໋ ບຸກຄົນນີ້ ຜູ້ຊິສົ່ງຕໍ່ ບໍ່ວ່າຊິເປັນພະສົງ ບໍ່ວ່າຊິເປັນໂຍມຫັ້ນນະ ເຂົ້າໃຈບໍ່? ສຸດທ້າຍ ສາສະນະທຳ ໂຕນີ້ສຳຄັນທີ່ສຸດ. ທຳມະຄືຄວາມຈິງ ທີ່ເວົ້າກ່ອນຫັ້ນນະ ຈິງໂດຍສັດຈະສົມມຸດ ຈິງໂດຍປະລະມັດຖະທຳ ໂຕນີ້ເຮົາຄວນຈະເຂົ້າເຖິງ ເຂົ້າເຖິງກົດເກນຂອງທຳມະຊາດ. ຖ້າເຮົາເຮັດຜິດກົດຂອງທຳມະຊາດ ເຮົາກໍເປັນທຸກເລີຍ. ຢ່າງເຊັ່ນ ບາງຄົນຜົມຫງອກຊື່ໆກໍຍັງທຸກ. ຂ້ອຍລະ ໂອ້ຍ ຈະແມ່ນໂງ່ຄັກ ຜົມຫງອກ ຂ້ອຍວ່າໃຫ້ເຂົາຫຼົກ ບາດທົ່ວເບິດຫົວ ຫາແນວມາຍ້ອມ ຍ້ອມມັນກໍປົ່ງຂຶ້ນ ມັນກໍຂາວຄືເກົ່າໃນທຳມະຊາດມັນເວີຍເນາະ ແມ່ນບໍ່? ມີຢູ່ບໍ່ຜູ້ຍ້ອມຜົມ? ຂ້ອຍນີ້ເຫັນຜົມຫງອກ ຂ້ອຍດີໃຈ ໂອ້ ເກືອບບໍ່ໄດ້ຫງອກ ເກືອບກູຕາຍກ່ອນມຶງຫງອກເດ້ວ່າ. ຜົມຂ້ອຍກໍຫງອກແລ້ວ ຂ້ອຍພັດມ່ວນເດ້ບາດນີ້ ໂອ້ ເຫັນຜົມຂາວເວີຍບາດນີ້ ຢູ່ຊື່ກໍຂາວເອງ ມັນບໍ່ໄດ້ຍ້ອມຫັ້ນນະ. ພວກເຈົ້າປະທຸກ ນັ້ນແຫຼະ ມັນຝືນກົດທຳມະຊາດ ປະທຸກ. ບາງຄົນກໍຄິ້ວຕົວເອງບໍ່ງາມ ກໍທຸກອີກ ບາດນີ້ກໍໄປຫຼົກໄປສັກ ສັກແລ້ວມັນສີກແດງໆ ຂຶ້ນວ່າແມ່ນໜັງຈີນ ປະທຸກຕື່ມອີກ ໄປແປງຄິ້ວອີກ. ບາງຄົນກໍໄປແປງແຂ້ວ ເບິ່ງດູທຸກ ຍ້ອນຫຍັງ? ຝືນກົດຂອງທຳມະຊາດ. ເຂົາຈະໄປທຸກນຳຫົວມັນອີສັງຫັ້ນນະ ເຂົ້າໃຈບໍ່? ແຂ້ວດີໆກໍໄປຫຼົກອອກ ໄປຮັດໄປຫິ້ງ ກິນຫຍັງກໍບໍ່ໄດ້ບາດນີ້ ເຫັນບໍ່? ເປັນທຸກ ມັນຝືນກົດຂອງທຳມະຊາດ ເຂົ້າໃຈບໍ່? ອັນນີ້ເປັນທຳມະຊາດຂອງມັນ ແຂ້ວມັນກໍຄຸລ່ວງໄປຕາມອາຍຸການໃຊ້ງານຂອງມັນ. ຕາຄືກັນ ຂ້ອຍກໍຍັງມົວເລີຍ ຕາຂ້ອຍຍັງໄປຫາຢາເລີຍເດ ຍັງບໍ່ເຫັນຄັກ ຢາຫົວມັນນະ ມັນເປັນເອງ ເຮົາບໍ່ໄດ້ເຮັດຫົວມັນ ແມ່ນແຕ່ວ່າກໍຄ່ອຍໄປ ຕາມມັນ ຕາມມີຕາມເກີດທີ່ມັນເປັນໄປຫັ້ນ. ອັນນີ້ຄືກົດຂອງທຳມະຊາດ ຖ້າເຮົາຝືນກົດຂອງມັນນີ້ກໍທຸກເລີຍ. ໃຜໄດ້ທຸກ ກໍເຈົ້າຂອງຫັ້ນແຫຼະທຸກນະ ເຂົ້າໃຈບໍ່? ໃຜຊິມາທຸກນຳຫົວເຈົ້າ? ແຕ່ວ່ານັ້ນແຫຼະ ເພາະພະຍາຍາມຕ້ອງປະຕິບັດໃຫ້ຖືກກົດຂອງມັນ. ກົດຂອງສັງຄົມກໍຄືກົດຂອງໂລກິຍະ ໂລກໆນີ້ແຫຼະ ກົດສົມມຸດບັນຍັດຂຶ້ນນີ້ແຫຼະ ເຮົາກໍປະຕິບັດຕາມ ປະຕິບັດໜ້າທີ່ຫັ້ນແຫຼະ ປະຕິບັດທຳກໍໄດ້ ປະຕິບັດໜ້າທີ່ ໜ້າທີ່ໂດຍກົດຂອງທຳມະຊາດ ໜ້າທີ່ໂດຍກົດຂອງສັງຄົມ. ກົດຂອງອັນສັງຄົມກໍກົດສົມມຸດບັນຍັດນີ້ແຫຼະ ບ້ານເມືອງຂອງເຮົາມີລະບຽບກົດໝາຍ ມັນປະຕິບັດຕາມທຸກຄົນນະ ບໍ່ມີຂໍ້ຍົກເວັ້ນນະ ດີໂລດ ເຂົ້າໃຈບໍ່? ໜ້າທີ່ຂອງພໍ່ ໜ້າທີ່ຂອງແມ່ ໜ້າທີ່ຂອງຜົວ ໜ້າທີ່ຂອງເມຍ ມັນມີເບິດໜ້າທີ່ ແຕ່ພວກເຈົ້າບໍ່ປະຕິບັດຕາມຊື່ໆ ມັນກໍເລີຍທຸກ ບາດນີ້ມັນວຸ່ນວາຍ ເຂົ້າໃຈບໍ່? ບ້ານພວກເຈົ້າກໍມີກົດມາຕິແຫຼະ ບາດຕັ້ງກົດອອກມາ ທຸກຄົນລວມທັງພະຍາບານ ໄດ້ປະຕິບັດນຳກັນຫັ້ນ ເຂົ້າໃຈບໍ່? ເອົ້າ ຢ່າງເຊັ່ນ ພະຍາບານຕັ້ງກົດຂຶ້ນມານີ້ ຕານີ້ເຊັນນີ້ ໃບຢັ້ງຢືນເທົ່າໃດ 10,000 ກໍເອົາ 10,000 ເບິດທຸກຄົນນັ້ນ ບໍ່ແມ່ນຍາດຕົວເອງ ບໍ່ເອົາແຫຼະ ເພິ່ນວ່າ. ບັດຄົນອື່ນບັດດຶກແມ່ມັນ 100 ບາດ 200 ບາດ ມັນຈິບຫາຍແລ້ວ ອັນນັ້ນມັນບໍ່ໄດ້ປະຕິບັດຕາມກົດແລ້ວ ເຂົ້າໃຈບໍ່? ມັນບໍ່ແມ່ນພະຍາບານ ເພາະຂອກບ້ານຕົວນັ້ນ ໄປຕັ້ງຢູ່ຂອກພຸ້ນ ເຂົ້າໃຈບໍ່? ບາງຄົນເພິ່ນແຮ່ງເອົາຫຼັກແກນລອນມາໄວ້ ຝັງໄວ້ກາງບ້ານ ຫຼັກບ້ານ ວ່າພາເອົາຍາຄູໄປສູດ ໄປບ້ານຳກັນເບິດບ້ານນີ້ ບາດໄປສູດໃຫ້ສະແຕກອີ່ຫຍັງຫຼັກອັນນັ້ນ ສູດຫົວພະຍາບານນັ້ນໃຫ້ມັນດີຫັ້ນ ໃຫ້ມັນຕັ້ງຢູ່ກາງໆ ໃນໃຈກາງຂອງໝູ່ບ້ານນີ້ນາ ບໍ່ເລືອກທີ່ມັກລັກທີ່ຊັງ ອັນນັ້ນແຫຼະ ຕ້ອງປະຕິບັດຕາມນັ້ນ ຕັ້ງກົດຫຍັງມາກໍປະຕິບັດນຳກັນ ບໍ່ມີຂໍ້ຍົກເວັ້ນ ເຂົ້າໃຈບໍ່? ນັ້ນຄືກົດຂອງສັງຄົມ ກົດຂອງໃນຂັ້ນໂລກິຍະ ໂລກິຍະ ປະຕິບັດຕາມ ມັນກໍຢູ່ເຢັນເປັນສຸກແລ້ວ ບ້ານນັ້ນກໍໄດ້. ທີນີ້ປະຕິບັດຕາມກົດຂອງທຳມະຊາດເດ້ ນີ້ແຫຼະເຫດປັດໄຈນີ້ແຫຼະ ທຸກສິ່ງຢ່າງມັນເປັນທຳມະຊາດເບິດ. ມັນມີຫຍັງ? ມີດິນ ມີນ້ຳ ມີໄຟ ມີລົມ ຕັ້ງຢູ່ນີ້ນີ້. ແຕ່ລະມື້ກໍປະວັດຕະມະນັງ ເອົາທາດເຂົ້າໄປຫຼໍ່ລ້ຽງທາດນີ້. ຂ້ອຍດຽວນີ້ທາດດິນຂ້ອຍຊິສຸດແລ້ວ ຂ້ອຍຫິວເຂົ້າແລ້ວ ດຽວນີ້ເລີ່ມເມື່ອຍແລ້ວ ດຽວນີ້ ເຫັນບໍ່? ຂ້ອຍກໍຕ້ອງກິນເຂົ້າໄປ ກິນເຂົ້າໄປກໍຕ້ອງເອົານ້ຳເຂົ້າໄປ ເອົາໄປແລ້ວມັນກໍໄປຍູ້ຕົວເກົ່າ ມັນກໍຊິໄປອອກບາດ ເຂົ້າໃຈບໍ່? ສົມມຸດບໍ່ໃຫ້ມັນຂີ້ ເຈົ້າກໍຕາຍອີກຄືເກົ່າຫັ້ນແຫຼະເວີຍ ແມ່ນບໍ່? ບໍ່ໃຫ້ມັນເຂົ້າ ບໍ່ໃຫ້ມັນອອກ ມັນຕາຍ. ກົດຂອງມັນເປັນຈັ່ງຊີ້ ເຂົ້າໃຈບໍ່? ນີ້ຄືກົດຂອງທຳມະຊາດ. ຖ້າປະຕິບັດຖືກຕ້ອງມັນກໍບໍ່ເປັນທຸກ. ນັ້ນເປົ້າໝາຍຄືທຳ ເຂົ້າໃຈບໍ່? ແຕ່ລະສາສະໜາເພື່ອຊິດຶງດູດເຂົ້າສູ່ທຳ. ເຂົ້າໃຈຢູ່ເນາະ? ບໍ່ເຂົ້າໃຈກໍແລ້ວແຕ່ ລາວກໍຫິວເຂົ້າແລ້ວ ພໍລະ. ເອົາ ກໍຂໍອະນຸໂມທະນານຳພໍ່ແມ່ຄູບາອາຈານ ນຳເຈົ້າພາບເດີ ເຈົ້າພາບທັງເບິດນີ້ແຫຼະ ທີ່ໄດ້ຖວາຍໄຟຟ້າ ແລະກໍໄດ້ຖວາຍໜອງສະ ແລະກໍລວມທັງຜູ້ທີ່ມີສ່ວນຮ່ວມໃນບຸນນີ້ ກໍຂໍອຳນາດບຸນກຸສົນສ່ວນນີ້ ຈົ່ງໄດ້ມາຫຼອມລວມກັນເປັນຕະບະ ເປັນເດຊະ ເປັນພະລະປັດໄຈ ເອື້ອອຳນວຍໜູນສົ່ງໃຫ້ພວກທ່ານທັງຫຼາຍ ຈົ່ງໄດ້ປະສົບພົບຜ່ານແຕ່ສິ່ງທີ່ດີໆງາມໆໃນຊີວິດ ຊີວິດຂອງຕົນໃຫ້ຈະເລີນ ຈະເລີນໄປດ້ວຍຊັບຍົດ ໄມຕີຈິດ ມິດຕະພາບ ຄວາມຮັກ ຄວາມແພງ ຄວາມຮັກ ຄວາມອົບອຸ່ນ ໃນຄອບຄົວ ໃນເຮືອນຊານ ທາງສາຍງານ ແລະ ສັງຄົມ ໃຫ້ຈະເລີນໄປດ້ວຍອະລິຍະຊັບພາຍໃນຈິດໃຈ ຈະເລີນດ້ວຍສັດທາ ຈະເລີນດ້ວຍສີນ ຈະເລີນດ້ວຍສຸຕະ ຈະເລີນດ້ວຍສັກກະ ຈະເລີນດ້ວຍປັນຍາ ອະລິຍະຍານະທຳ ນຳຕົນໃຫ້ພົ້ນໄປຈາກກອງທຸກໃນວັດຕະສົງສານເຖິງສຸກອັນໄພບູນ ກ່າວຄືມັກຜົນພະນິບພານ ໂດຍທົ່ວກັນທຸກທ່ານທຸກຄົນ ທຸກຮູບທຸກນາມເທີ້ນ. ເອົາ ຮັບພອນເດີ ບັດເດີ ພອນເປັນພາສາບາລີ.